ສອງສາວລາວຮ້ອງຂໍຄວາມເປັນທຳ ຖືກສາວໄທບຸກທຳຮ້າຍຈົນເລືອດອາບໜ້າ, ແຕ່ຕຳຫຼວດປັບໃໝພຽງແຕ່ 1,000 ບາດແລ້ວປ່ອຍຕົວ. ສຳນັກຂ່າວເວີກພອຍ 23 ປະເທດໄທ ລາຍງານວັນທີ 15 ສິງຫາ 2026 ວ່າ ສອງເອື້ອຍນ້ອງຊາວລາວໄດ້ເຂົ້າຮ້ອງທຸກເພື່ອຂໍຄວາມຊ່ວຍເຫຼືອກັບເພຈສາຍໄໝຕ້ອງລອດຂອງປະເທດໄທ ຫຼັງຈາກຖືກສາວໄທບຸກເຂົ້າທຳຮ້າຍຮ່າງກາຍຈົນໄດ້ຮັບບາດເຈັບສາຫັດ. ແຕ່ທາງເຈົ້າໜ້າທີ່ຕຳຫຼວດພັດຕັດສິນປັບໃໝຜູ້ກໍ່ເຫດພຽງແຕ່ 1,000 ບາດ ແລ້ວໃຫ້ຄະດີຈົບລົງ, ເຮັດໃຫ້ຜູ້ເສຍຫາຍຮູ້ສຶກເຖິງຄວາມບໍ່ເປັນທຳ ແລະ ຢ້ານກົວຕໍ່ຄວາມປອດໄພຂອງຕົນເອງ. ອີງຕາມການບອກເລົ່າ, ເຫດການດັ່ງກ່າວເກີດຂຶ້ນໃນຂະນະທີ່ສອງນ້ອງເອື້ອຍຄົນລາວກຳລັງຍ່າງທ່ຽວ ແລະ ຫາບ່ອນສະໝັກວຽກຢູ່ເຂດລຸມພິນີ ກຸງເທບມະຫານະຄອນ. ໃນລະຫວ່າງນັ້ນ, ໄດ້ມີສາວໄທຄົນໜຶ່ງໃສ່ເສື້ອສີແດງຍ່າງເຂົ້າມາແລ້ວໃຊ້ກະເປົາຟາດໃສ່ບໍລິເວນຄໍຂອງຜູ້ເປັນເອື້ອຍ ແລ້ວຈັບໂທລະສັບຂຶ້ນມາຖ່າຍຄລິບວິດີໂອ ພ້ອມທັງເຂົ້າທຳຮ້າຍຮ່າງກາຍຜູ້ເປັນເອື້ອຍຢ່າງຮຸນແຮງ ຈົນເຮັດໃຫ້ໄດ້ຮັບບາດເຈັບ, ໜ້າຜາກແຕກ, ເລືອດໄຫຼເຕັມໜ້າ. ຫຼັງຈາກກໍ່ເຫດແລ້ວ, ຜູ້ກ່ຽວໄດ້ພະຍາຍາມຍ່າງຫຼົບໜີ, ແຕ່ຖືກພົນລະເມືອງດີຢູ່ບໍລິເວນນັ້ນເຂົ້າຊ່ວຍເຫຼືອ ແລະ ສາມາດຈັບຕົວຜູ້ກໍ່ເຫດໄວ້ໄດ້. ຢ່າງໃດກໍຕາມ, ທັງສອງຝ່າຍຖືກນຳຕົວໄປສະຖານີຕຳຫຼວດລຸມພິນີ. ທາງເຈົ້າໜ້າທີ່ຕຳຫຼວດໄດ້ພິຈາລະນາປັບໃໝຜູ້ກໍ່ເຫດເປັນເງິນພຽງ 1,000 ບາດ ໃນຂໍ້ຫາທຳຮ້າຍຮ່າງກາຍເລັກນ້ອຍ ແລ້ວໃຫ້ຄະດີຈົບລົງ. ສິ່ງທີ່ສ້າງຄວາມສະເທືອນໃຈຄືຜູ້ກໍ່ເຫດຍອມຈ່າຍຄ່າປັບໃໝໃຫ້ກັບຕຳຫຼວດ ໂດຍປະຕິເສດທີ່ຈະຮັບຜິດຊອບຄ່າປິ່ນປົວ ຫຼື ຄ່າທົດແທນໃດໆໃຫ້ແກ່ຜູ້ເສຍຫາຍ, ພ້ອມທັງຍັງມີການເວົ້າຈາຂົ່ມຂູ່ເອົາຊີວິດຜູ້ເປັນເອື້ອຍຕື່ມອີກ. ລ່າສຸດ, ທາງທີມງານເພຈສາຍໄໝຕ້ອງລອດໄດ້ຮັບເລື່ອງຮ້ອງທຸກດັ່ງກ່າວໄວ້ແລ້ວ ແລະ ກຳລັງກຽມປະສານງານໄປຍັງຜູ້ກຳກັບການສະຖານີຕຳຫຼວດລຸມພິນີ ເພື່ອໃຫ້ລົງກວດສອບຂໍ້ເທັດຈິງຂອງຄະດີຄືນໃໝ່ຢ່າງລະອຽດ ເພື່ອທວງຄືນຄວາມຍຸຕິທຳ ແລະ ຮັບປະກັນຄວາມປອດໄພໃຫ້ແກ່ສອງເອື້ອຍນ້ອງຊາວລາວຕໍ່ໄປ.